ຍັງບໍ່ທັນໄດ້ເມືອຢູ່ເດ້ພີ່ນ້ອງເອີຍ ມາຕັ້ງແຕ່ 5 ໂມງ ນີ້ 6 ໂມງເຄິ່ງລະ ຈົນແຈ້ງລະ ຍັງບໍ່ທັນໄດ້ເມືອພີ່ນ້ອງເອີຍ. ຍັງຖ້າແມ່ຖ້ານ້ອງເພິ່ນໄປເລາະຊື້ເຄື່ອງຢູ່. ເອົາ ດຽວເຮົາຊິພາເລາະເບິ່ງອັນເຄື່ອງຊື້ຂອງຂາຍກ່ອນພີ່ນ້ອງ. ຊ້ຳອັນແມ່ເພິ່ນຊື້ເຄື່ອງຊື້ຂອງແລ້ວ. ນີ້ກໍໝາກເຜັດ ມີແຕ່ກອງງາມໆ ພີ່ນ້ອງເອີຍ ມີແຕ່ໝາກງາມໆ ຄືຊິຫວານຄັກເນາະ ໝາກເຜັດເນາະພີ່ນ້ອງເນາະ. ມາລອງຊີມເບິ່ງເດີ ຕະຫຼາດເມືອງອາດສະພອນ. ໝາກມະນາວ ມີແຕ່ໝາກສົດໆ ຫຼາຍພີ່ນ້ອງເອີຍ ຂອງຊື້ຂອງຂາຍນີ້ ຂອງປ່າຂອງດົງຈົນໝົດພີ່ນ້ອງເອີຍ ເພິ່ນເອົາມາຂາຍ. ນີ້ເປັນໜໍ່ຂ່າ ອະໄລທຳໄມເຍີະແຍະເລີຍ. ມີມະເຕາະມະແຕງຫຼາຍພີ່ນ້ອງເອີຍ ເຄື່ອງປ່າຂອງດົງ. ມີຈັກໜູແດ່ ມີຈັກກະເຫາະກະແຕ ຄົບໝົດພີ່ນ້ອງເອີຍ. ມີຄົບຈົບທຸກຢ່າງພີ່ນ້ອງ ມາຕະຫຼາດນີ້ນະ ເຍີະ ທີ່ເຫຼືອກໍໄດ້ກິນ ຂໍແຕ່ວ່າມີເງິນເດ້ ຄັນມີເງິນກະມີໄດ້ກິນພີ່ນ້ອງ. ຕອນນີ້ຄົນກຳລັງມາຫຼາຍພີ່ນ້ອງເອີຍ ຄົນກຳລັງຫຼັ່ງມາຕະຫຼາດ ມາຊື້ເຄື່ອງຊື້ຂອງ. ຊ່ວງນີ້ມັນເປັນຍາມກ່ຽວເຂົ້າ ຍາມປັ້ນເຂົ້າແດ່ພີ່ນ້ອງ. ສ່ວນຫຼາຍຄົນເຮັດວຽກເຮັດງານ ກ່ຽວເຂົ້າກ່ຽວນ້ຳ ບໍ່ມີເວລາໄປຫາຢູ່ຫາກິນ ກະມີແຕ່ມາຊື້ຂອງຢູ່ຂອງກິນຢູ່ຕະຫຼາດນີ້ແຫຼະພີ່ນ້ອງ ເມືອໄວ້ ເມືອໄວ້ເຮັດກິນ. ເພາະວ່າຕະຫຼາດມັນເປີດແຕ່ວັນຈັນກັບວັນພະຫັດ ມີແຕ່ໄດ້ ພໍໄດ້ຢູ່ໄດ້ກິນນຳຕະຫຼາດນີ້ແຫຼະພີ່ນ້ອງ. ຄັນຊິໄປຫາ ກໍບໍ່ມີເວລາຫາພີ່ນ້ອງເອີຍ ຄາກ່ຽວເຂົ້າ. ກັບປູແດງພີ່ນ້ອງ ຖົງໜຶ່ງ 20 ພັນ ສອງຖົງ ຄັນຊື້ສາມຖົງເພິ່ນຫຼຸດໃຫ້ໄດ້ຢູ່ 50 ສາມຖົງ 50 ພີ່ນ້ອງ. ນີ້ແມ່ຄ້າເພິ່ນມາຂາຍເຫັດນາງຟ້າພີ່ນ້ອງ ຖົງ 10 ພັນ ຖົງໜຶ່ງນະ 30 ພັນ ຖົງລະໂລ ໂລໜຶ່ງ 30 ເຄິ່ງໂລກະ 15 ພັນ ເພິ່ນແບ່ງຂາຍເປັນເຄິ່ງໂລແດ່ ເປັນໂລແດ່ ຖົງລະໂລ ຖົງລະເຄິ່ງໂລເນາະ. ເປັນຕາສະອອນພີ່ນ້ອງເອີຍ ເຄື່ອງປ່າຂອງດົງ ເຄື່ອງຊື້ຂອງຂາຍ ມີຫຼາກຫຼາຍປະເພດ ໄມ່ຮູ້ອະໄລທຳໄມເຍີະແຍະເລີຍ ເປັນຕາສະອອນພີ່ນ້ອງເອີຍ. ຕອນນີ້ເຫັນຂອງກິນ ກໍໄດ້ກິ່ນຫອມປີ້ງໄກ່ປີ້ງເອັນນະພີ່ນ້ອງເອີຍ ເລີ່ມຫິວເຂົ້າລະ ທ້ອງມັນເລີ່ມຮ້ອງຈອກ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 ແລ້ວພີ່ນ້ອງເອີຍ. ປີ້ງເອັນເດີ ປີ້ງເອັນເດີ. ແມ່ຄ້າໜ້າຫຼໍ່ຂາຍປີ້ງເອັນໄດ້ນີ້ນະ. ເອົາ ໄກໄປໄກມາກໍແວະມາຊື້ຊອຍເພິ່ນເດີພີ່ນ້ອງເດີ. ອາຫານເພິ່ນຕັ້ງຢູ່ທາງອັນເບື້ອງຕະຫຼາດນັດ ເພິ່ນມາຂາຍທຸກວັນຈັນວັນພະຫັດນີ້ ຕິດກັບອັນຕະຫຼາດຂາຍເຄື່ອງຍ່ອຍ ຕະຫຼາດສົດທົ່ວໄປ ຮັບຮອງວ່າແຊບພີ່ນ້ອງ ລາຄາກັນເອງ.